ໂດຍປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສູນກາງພັກໄດ້ວາງແນວທາງນະໂຍບາຍວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນໜ້າທີ່ສຳຄັນຕົ້ນຕໍກວ່າໝູ່, ແນໃສ່ປັບປຸງກໍ່ສ້າງກຳລັງປະກອບອາວຸດປະຊາຊົນ ໃຫ້ກາຍເປັນພາຫະນະອັນແຫຼມຄົມຂອງພັກ, ຮັບປະກັນພາລະກິດປົກປັກຮັກສາໝາກຜົນຂອງການປະຕິວັດ ແລະ ຕັດສິນໂຊກຊະຕາກຳຂອງຊາດ, ເພື່ອປະຕິບັດຕາມທິດຊີ້ນຳຂອງຄະນະພັກກະຊວງປ້ອງກັນປະເທດ ກໍຄືກອງພົນທີ 2. ດັ່ງນັ້ນ, ກອງພັນໃຫຍ່ 202 ຈຶ່ງໄດ້ຮັບການສ້າງຕັ້ງຂຶ້ນໃນວັນທີ 12 ເດືອນພຶດສະພາ ປີ 2015 ໂດຍມີໜ້າທີ່ໃນການປົກປັກຮັກສາເຂດນ້ຳແດນດິນຫ້າເມືອງຂອງແຂວງໄຊຍະບູລີ ຄື ເມືອງເງິນ, ເມືອງຫົງສາ, ເມືອງໄຊສະຖານ, ເມືອງໄຊຍະບູລີ ແລະ ເມືອງພຽງ ໃຫ້ມີຄວາມສະຫງົບສຸກ, ເປັນລະບຽບຮຽບຮ້ອຍໃນສັງຄົມ. ສະຫາຍພັນເອກ ສົມໝາຍ ດອນພະຈັນ ເລຂາຄະນະພັກ, ຫົວໜ້າການເມືອງກອງພັນໃຫຍ່ 202 ກອງພົນທີ 2 ໄດ້ໃຫ້ຮູ້ວ່າ ການສ້າງຕັ້ງກອງພັນໃຫຍ່ 202 ແມ່ນກົດເກນການເຕີບໃຫຍ່ຂະຫຍາຍຕົວຂອງກຳລັງປະກອບອາວຸດ, ເລີ່ມຈາກນ້ອຍຫາໃຫຍ່, ແຕ່ຕ່ຳຫາສູງ, ໂດຍຜ່ານຂະບວນວິວັດອັນແນ່ນອນ. ສຳລັບກອງພັນໃຫຍ່ 202 ເປັນກຳລັງເຄື່ອນທີ່ຍຸດທະສາດຂອງກອງພົນທີ 2 ມີຄວາມສາມາດນຳໃຊ້ກຳລັງເຄື່ອນໄຫວກວດກາລາດຕະເວນ, ຮັບຜິດຊອບທິດໜຶ່ງຂອງແຂວງໄຊຍະບູລີ ຄືເມືອງໄຊຍະບູລີ, ເມືອງໄຊສະຖານ, ເມືອງຫົງສາ ແລະ ເມືອງເງິນ, ປະສານສົມທົບແໜ້ນກັບກຳລັງປະກອບອາວຸດທ້ອງຖິ່ນ, ກົມກອງເພື່ອນ, ສ້າງທ່າສະໜາມສົງຄາມປະຊາຊົນຕາມບໍລິເວນຊາຍແດນທີ່ສຳຄັນ ໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ໜ້າທີ່ສຳຄັນອັນດັບໜຶ່ງແມ່ນກຽມພ້ອມສູ້ຮົບ ແລະ ສູ້ຮົບມີໄຊ. ຜ່ານມາກໍຄືປັດຈຸບັນ, ຄະນະພັກຄະນະບັນຊາແຕ່ລະຂັ້ນ ໄດ້ເປັນເຈົ້າການຊີ້ນຳນຳພາວຽກງານປັບປຸງກໍ່ສ້າງກຳລັງໃຫ້ເຂັ້ມແຂງໃນທຸກດ້ານ, ເປັນຕົ້ນດ້ານການເມືອງ, ແນວຄິດ, ການຈັດຕັ້ງ, ແບບແຜນວິທີນຳພາ, ສ້າງຄວາມຊຳນິຊຳນານທາງດ້ານສິລະປະຍຸດຍຸດທະວິທີ ແລະ ພະລາທິການເຕັກນິກ ເພື່ອກຽມພ້ອມເຮັດສຳເລັດທຸກໜ້າທີ່ວຽກງານທີ່ພາກລັດ ແລະ ປະຊາຊົນມອບໝາຍໃຫ້. ສະແດງອອກຜົນງານການເຄື່ອນໄຫວກຽມພ້ອມສູ້ຮົບ, ໄດ້ອົບຮົມຫັດແອບການທະຫານປະຈຳໄຕມາດ 18 ຄັ້ງ, ຫັນພາວະກຽມພ້ອມສູ້ຮົບ 16 ຄັ້ງ, ລົງກວດກາກຳລັງປະຈຳການກຽມພ້ອມສູ້ຮົບ 45 ຄັ້ງ, ເຄື່ອນໄຫວສາລະເວຕາມເສັ້ນທາງ 3650 ຄັ້ງ, ສືບຂ່າວເຄື່ອນໄຫວສາລະເວ 32 ຄັ້ງ, ປ້ອງກັນວັນບຸນສຳຄັນຕ່າງໆ 18 ຄັ້ງ, ປ້ອງກັນຂັ້ນເທິງລົງມາເຮັດວຽກ 12 ຄັ້ງ, ຊ້ອມຮົບສອງຂັ້ນຝ່າຍດຽວສອງຄັ້ງ, ຊ່ວຍເຫຼືອກອບກູ້ໄພພິບັດນ້ຳຖ້ວມ ແລະ ລົມພາຍຸພັດຜ່ານ 13 ຄັ້ງ, ຊ່ວຍເຫຼືອກອບກູ້ອັກຄີໄພຫົກຄັ້ງ ແລະ ສ້າງໄດ້ມູນເຊື້ອອັນດີງາມທີ່ຕິດພັນກັບມູນເຊື້ອຂອງກອງທັບ ກໍຄືຂອງກົມກອງ. ຄະນະພັກຄະນະບັນຊາກອງພັນໃຫຍ່ທະຫານຮາບ 202 ພວກເຮົາທຸກລຸ້ນ ນັບແຕ່ລຸ້ນບຸກເບີກຈົນເຖິງລຸ້ນປັດຈຸບັນ ກໍໄດ້ຍົກສູງຄວາມຮັບຜິດຊອບ, ສຸມທຸກເຫື່ອແຮງກຳລັງວັງຊາ, ຄວາມຮູ້ຄວາມສາມາດຂອງຕົນ, ຊີ້ນຳນຳພາກົມກອງປະຕິບັດແນວທາງປ້ອງກັນຊາດຂອງພັກຢ່າງເປັນເຈົ້າການ, ເປັນຕົ້ນ ໄດ້ຕັ້ງໜ້າປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດໄດ້ວາງອອກ, ຕິດພັນກັບການປັບປຸງກໍ່ສ້າງກົມກອງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ, ສ້າງນັກລົບກົມກອງວັດທະນະທຳ, ເຮັດໃຫ້ກົມກອງເປັນກົມກອງສັງປອດ, ເປັນເຈົ້າການປັບປຸງກໍ່ສ້າງກຳລັງຂອງຕົນໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ເຂັ້ມແຂງທາງດ້ານການຈັດຕັ້ງ, ຮັບປະກັນຊີວິດການເປັນຢູ່ຂອງກົມກອງດີຂຶ້ນເປັນກ້າວໆມາ, ປະສານສົມທົບແໜ້ນກັບອົງການປົກຄອງທ້ອງຖິ່ນ, ເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕິດພັນກັບການພັດທະນາເສດຖະກິດປ້ອງກັນຊາດໄດ້ເປັນຢ່າງດີ ແລະ ສົມກຽດ. ສະຫາຍພັນເອກ ສົມໝາຍ ດອນພະຈັນ ໃຫ້ຮູ້ຕື່ມອີກວ່າ ກອງພັນໃຫຍ່ 202 ມີມູນເຊື້ອປັບປຸງກໍ່ສ້າງຕົນເອງ, ຍາມໃດກໍຖືສຳຄັນໃນການກໍ່ສ້າງກຳລັງໃຫ້ເຕີບໃຫຍ່ເຂັ້ມແຂງໜັກແໜ້ນທາງດ້ານການເມືອງ, ແນວຄິດ, ການທະຫານ, ພະລາທິການເຕັກນິກ, ວິຊາການອື່ນໆ ແລະ ຖືເອົາການປັບປຸງວຽກງານພັກເປັນບັນຫາສຳຄັນ, ໄດ້ເອົາໃຈໃສ່ຕໍ່ວຽກງານພະລາທິການ, ແກ້ໄຂຊີວິດການເປັນຢູ່ຂອງບັນດາກົມກອງໄດ້ດີ, ໂດຍຍົກສູງຄວາມຮັບຜິດຊອບຄຸ້ມຄອງທັບ, ລ້ຽງດູທັບ, ປັບປຸງສະຖານທີ່ພັກເຊົາ, ເຮືອນນອນ, ເຮືອນກິນເຂົ້າ, ສະໂມສອນ, ລະບົບສາງຄັງ, ກໍສາມາດສູ້ຊົນປັບປຸງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ແລະ ເອົາການປະຢັດມັດທະຍັດເປັນສຳຄັນ. ນັບແຕ່ປີ 2015 ຫາປີ 2025 ກອງພັນໃຫຍ່ 202 ມີລະບົບຄ້າຍຄູ, ເຮືອນນອນ, ຫ້ອງການ, ສະໂມສອນ, ສາງຄັງ, ນັບແຕ່ພະແນກການລົງຮອດກົມກອງ, ກວມເອົາ 85 ສ່ວນຮ້ອຍ ແມ່ນຖາວອນ ແລະ ປະມານ 15 ສ່ວນຮ້ອຍແມ່ນເຄິ່ງຖາວອນ ແລະ ຍູ້ແຮງຂະບວນການຜະລິດຂອງບັນດາກົມກອງໃນທົ່ວກອງພັນໃຫຍ່, ປັບປຸງຄືນການປູກຝັງລ້ຽງສັດ, ສະໜອງນ້ຳດື່ມ, ສະບຽງອາຫານ, ເຄື່ອງກໍ່ສ້າງ, ສາມາດຮັບປະກັນເຮັດໃຫ້ຊີວິດການເປັນຢູ່ຂອງພະນັກງານນັກຮົບດີຂຶ້ນເລື້ອຍໆ, ມີມູນເຊື້ອການພົວພັນກັບອຳນາດການປົກຄອງທ້ອງຖິ່ນ ແລະ ກົມກອງເພື່ອນຢ່າງແທດເຖິງກວ້າງຂວາງ, ສະໜິດຕິດພັນກັນຢ່າງແໜ້ນແຟ້ນ, ໄດ້ຊ່ວຍເຫຼືອເຊິ່ງກັນແລະກັນຢ່າງຮອບດ້ານ, ເປັນຕົ້ນແມ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໄດ້ມີການປະສານສົມທົບຢ່າງກົມກຽວກັນ ເພື່ອປົກປັກຮັກສາສະຖຽນລະພາບທາງດ້ານການເມືອງໃຫ້ມີຄວາມສະຫງົບ, ເສດຖະກິດໄດ້ຮັບການຂະຫຍາຍຕົວຢ່າງໄວວາ ແລະ ຕໍ່ເນື່ອງ. ສັງລວມແລ້ວ, ປະຫວັດສາດມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງກອງພັນໃຫຍ່ທະຫານຮາບ 202 ພວກເຮົາ ໃນ 10 ປີທີ່ຜ່ານມານີ້ ມັນໄດ້ຢັ້ງຢືນຢ່າງພາວະວິໄສຂອງການປະຕິບັດໜ້າທີ່ອັນໃຫຍ່ຫຼວງ ແລະ ໜັກໜ່ວງ, ແຕ່ກໍມີກຽດສະຫງ່າອັນສູງສົ່ງຂອງກອງທັບ ກໍຄືຂອງກົມກອງ ທີ່ປະເທດຊາດມອບໝາຍໃຫ້ ເປັນຕົ້ນ ແມ່ນການປົກປັກຮັກສາເຂດນ້ຳແດນດິນ ອຳນາດອະທິປະໄຕຂອງຊາດ ໃນທິດຕາເວັນຕົກສຽງເໜືອຂອງແຂວງໄຊຍະບູລີໄວ້ໄດ້ຢ່າງໝັ້ນຄົງ, ຮັບປະກັນຄວາມສະຫງົບ, ຄວາມປອດໄພໃນຊີວິດສັງຄົມໄດ້ໂດຍພື້ນຖານ. ອີກອັນໜຶ່ງທີ່ສຳຄັນ, ຜົນງານ ແລະ ໄຊຊະນະທີ່ກອງພັນໃຫຍ່ຂອງພວກເຮົາຍາດມາໄດ້ຕະຫຼອດ 10 ປີນີ້ ມັນແມ່ນການປະກອບສ່ວນອັນໃຫຍ່ຫຼວງຂອງອົງການປົກຄອງທ້ອງຖິ່ນ ແລະ ພໍ່ແມ່ປະຊາຊົນບັນດາເຜົ່າໃນພື້ນທີ່ ທີ່ໄດ້ໃຫ້ການຮ່ວມໄມ້ຮ່ວມມືເປັນຢ່າງດີ, ໃຫ້ການສະໜັບສະໜູນບໍ່ວ່າທາງດ້ານວັດຖຸ ກໍຄືຈິດໃຈຢ່າງປ່ຽມລົ້ນ. ຈາກຜົນງານທີ່ສ້າງມາໄດ້ຕະຫຼອດໄລຍະ 10 ປີຜ່ານມາ, ມີບຸກຄົນ ແລະ ກົມກອງລວມໝູ່ທີ່ຂຶ້ນກັບກອງພັນໃຫຍ່ 202 ໄດ້ຮັບການຍ້ອງຍໍປະເພດຫຼຽນໄຊອິດສະຫຼະຊັ້ນສອງ ສອງໜ່ວຍ, ຊັ້ນສາມ ຫ້າໜ່ວຍ, ຫຼຽນໄຊແຮງງານຊັ້ນສອງ ແປດໜ່ວຍ, ຊັ້ນສາມ 35 ໜ່ວຍ, ຫຼຽນໄຊພິລານຫານຊັ້ນສອງ 40 ໜ່ວຍ, ຊັ້ນສາມ 178 ໜ່ວຍ, ຫຼຽນກາແຮງງານ 177 ໜ່ວຍ, ຫຼຽນກາລະນຶກ 70 ປີ 255 ໜ່ວຍ, ໃບຍ້ອງຍໍກົມໃຫຍ່ການເມືອງກອງທັບ 166 ໃບ, ໃບຍ້ອງຍໍກະຊວງປ້ອງກັນປະເທດ 214 ໃບ, ໃບຍ້ອງຍໍລັດຖະບານ 112 ໃບ. ສະນັ້ນ, ໃນນາມສ່ວນຕົວ ແລະ ຕາງໜ້າໃຫ້ຄະນະພັກຄະນະບັນຊາກອງພັນໃຫຍ່ໃນປັດຈຸບັນ, ຈຶ່ງຂໍຮຽກຮ້ອງມາຍັງຄະນະພັກຄະນະບັນຊາທຸກຂັ້ນ, ພະນັກງານ, ສະມາຊິກພັກນັກຮົບທຸກສະຫາຍໃນທົ່ວກອງພັນໃຫຍ່ ຈົ່ງພ້ອມກັນສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງກອງພັນໃຫຍ່ທະຫານຮາບ 202 ຂອງພວກເຮົາ ທີ່ຍາດມາໄດ້ນັ້ນ ໃຫ້ເປັນແຫວນແຍງອັນສວຍງາມ ຢູ່ຄູ່ກັບນາມມະຍົດກອງພົນທີສອງ ວິລະຊົນ ຕະຫຼອດໄປ. ເນື່ອງໃນໂອກາດວັນສ້າງຕັ້ງກອງພັນໃຫຍ່ 202 ຄົບຮອບ 10 ປີ ຄືວັນທີ 12 ເດືອນພຶດສະພາ ປີ 2015 ຫາວັນທີ 12 ເດືອນພຶດສະພາ ປີ 2025 ສະຫາຍພັນເອກ ສົມໝາຍ ດອນພະຈັນ ໄດ້ຕາງໜ້າໃຫ້ຄະນະພັກຄະນະບັນຊາ ກໍຄືພະນັກງານນັກຮົບທົ່ວກອງພັນໃຫຍ່ 202 ຂໍອວຍພອນໄຊອັນປະເສີດ ມາຍັງການນຳພາກລັດ ຈົ່ງມີພະລານາໄມສົມບູນ, ສືບຕໍ່ຊີ້ນຳນຳພາປະເທດຊາດໃຫ້ຈະເລີນຮຸ່ງເຮືອງສີວິໄລຂຶ້ນໄປເລື້ອຍໆ ແລະ ນຳພາກອງທັບປະຊາຊົນລາວກ້າວຂຶ້ນເປັນກອງທັບປະຕິວັດ, ມີແບບແຜນວິທີເຮັດວຽກທີ່ທັນສະໄໝ. ອວຍພອນຄະນະນຳກະຊວງປ້ອງກັນປະເທດ ກໍຄືຄະນະພັກກອງພົນທີສອງ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາກອງພັນໃຫຍ່ 202 ໃຫ້ເຕີບໃຫຍ່ເຂັ້ມແຂງກ້າວຂຶ້ນຢ່າງບໍ່ຢຸດຢັ້ງ. ອວຍພອນໃຫ້ນາຍ ແລະ ພົນທະຫານໃນທົ່ວກອງພັນໃຫຍ່ 202 ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ປົກປັກຮັກສານາມມະຍົດກົມກອງວິລະຊົນ ກອງພັນທີສອງ ໃຫ້ຄົງຢູ່ກັບກົມກອງຕະຫຼອດໄປ.